ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສະບາຍດີຕອນກາງຄືນນະທຸກຄົນ. ຄືມື້ນີ້ເຮົາກໍຊິອອກໄປໄຕ່ຕາທຸກຄົນເອີຍ. ຫຼັງຈາກທີ່ເຮົາຍ້າຍລົງມາເຊນີ້ ກຳລັງໄດ້ຄືນແລກນະທຸກຄົນ. ມື້ນີ້ເຮົາກໍຊິໄປໄຕ່ຕາກັບພານປ່າ ແລ້ວກໍພານມອງນຳນະທຸກຄົນ. ພຸ້ນແຫຼະ ມີແຕ່ວ່າມາລຸ້ນນຳກັນອີກທີໜຶ່ງເນາະທຸກຄົນເນາະ ວ່າພວກເຮົາຊິໝານຫຍັງ ຫຼືວ່າຈັ່ງໃດ. ສ່ວນພານຮຽງກັບຫົວໜ້າໃຫຍ່ເພິ່ນຊິໄປລ່ອງເຮືອນະທຸກຄົນ. ພຸ້ນແຫຼະ ເພິ່ນຊິລ່ອງເຮືອຂຶ້ນທາງເທິງພຸ້ນເນາະ ທາງວັງຜາຊັນພຸ້ນແຫຼະທຸກຄົນເອີຍ. ໂອ້ ສ່ວນພານປ່າເພິ່ນກໍຊິຍ່າງກ່ອນນະເນາະ. ຈະໄດ້ພານປ່າພ້ອມແລ້ວແມ່ນບໍ່ບັດນີ້? ພ້ອມແລ້ວເດ້. ເອີ ເອົາ ເອົາ ຈັດເຕັມເດີມື້ແລງນີ້ເນາະ. ຈັດເຕັມເດີມື້ແລງນີ້. ເຕັມທີ່. ເອີ ເອົາ ເອົາ. ໝັ້ນໃຈຢູ່ແລ້ວ ເພາະວ່າມັນເຂົ້າໝາກໄມ້ເນາະ ໝາກປາງ. ເພາະວ່າຕົ້ນປາງມັນຫຼາຍຕົ້ນ ເຮົາແບ່ງກັນຢູ່ເນາະ. ແມ່ນ. ເອີ ໄປ ໄປ ພຸ້ນແຫຼະທຸກຄົນ ມີແຕ່ໄປລຸ້ນນຳກັນພຸ້ນແຫຼະ ມື້ແລງພຸ້ນແຫຼະ. ໂອ້ ງຽບຄັກທຸກຄົນເອີຍ ບັນຍາກາດງຽບຄັກອັນນີ້ບາດນີ້. ເຮົາກໍມາຮອດຈຸດທີ່ເຮົາຊິນັ່ງແລ້ວນະທຸກຄົນ. ຄືເຮົາຊິນັ່ງນີ້ ເຮົາຊິນັ່ງຢູ່ເທິງໂງ່ນຫີນນະທຸກຄົນເນາະ. ເຮົາຊິບໍ່ໄດ້ຜູກອູ່ຕົ້ນໄມ້ນະທຸກຄົນ ເພາະວ່າເຮົາຊິນັ່ງຢູ່ໂງ່ນຫີນ ເພາະວ່າໂງ່ນຫີນໂຕນີ້ມັນກໍສູງເຕີບນະທຸກຄົນ. ສ່ວນພານປ່າເພິ່ນກະ ພຸ້ນແຫຼະ ເພິ່ນຂຶ້ນໄປເທິງແລ້ວເນາະທຸກຄົນເນາະ. ແລ້ວກໍພານມອງເພິ່ນຍັງບໍ່ທັນມານະທຸກຄົນ ເພາະວ່າເພິ່ນຍັງອາບນ້ຳຢູ່ເນາະ. ພານມອງເພິ່ນຊິມາຕາມຫຼັງ. ນີ້ຈຸດທີ່ເນື້ອມັນເຂົ້າມານະທຸກຄົນ ຫຼືວ່າພວກໝາກໜາມມັນກໍຊິເຂົ້າມາທາງນີ້ທຸກຄົນເນາະ. ມັນຊິມາຕາມຊອມນີ້ເນາະ ຊອມຫີນນະທຸກຄົນ. ນີ້ມັນເປັນຊອມຫີນນະທາງລຸ່ມນີ້ທຸກຄົນ. ແມ່ນເບິດນະທຸກຄົນເອີຍ ຊອມຫີນ. ເພາະວ່າທີມງານເຮົາກໍເຄີຍມານັ່ງຫຼາຍເທື່ອແລ້ວເນາະ ກໍເຄີຍພໍ້ຢູ່ນະທຸກຄົນເອີຍ. ໝາກໜາມ ຫຼືວ່າພວກໝາກເບີ ຫຼືວ່າອີ່ຫຍັງຫັ້ນແຫຼະທຸກຄົນເອີຍ. ມັນກໍຊິເຂົ້າມາກິນເປັນຊອມ ຊອມມາຕາມນີ້ແຫຼະ ຊອມຫີນນະທຸກຄົນ. ໂອ້ ມັນເປັນຊອມລົງໄປທາງລຸ່ມເລີຍເນາະ. ໂອ້ ທຸກຄົນເອີຍ ໂອ້ ໂອ້ ຕອນນັ້ນມັນກໍຊິມີອີກຊອມໜຶ່ງນະທຸກຄົນ. ນີ້ແຫຼະຈຸດທີ່ເນື້ອມັນເຂົ້າ ຫຼືວ່າໝາກໜາມເຂົ້າເນາະ. ມີແຕ່ວ່າມື້ແລງນີ້ແຫຼະ ເຮົາຊິນອນຢູ່ນີ້ແຫຼະ ຟັງເບິ່ງລະຫັດມັນວ່າມັນຊິເຂົ້າ ຫຼືວ່າຈັ່ງໃດເນາະ. ມີແຕ່ວ່າມື້ອື່ນເຊົ້າກໍຊິລົງໄປຫາທີມງານເຮົາຢູ່ລຸ່ມພຸ້ນແຫຼະ ຢູ່ຖ້ຳອີກທີໜຶ່ງເນາະ. ພານມອງເພິ່ນກໍມາແລ້ວນະທຸກຄົນ. ຜູ້ ເພິ່ນໄປພຸ້ນເນາະ ເພິ່ນມາສອງຄົນນະ ກັບໝູ່ເພິ່ນອີກຜູ້ໜຶ່ງເນາະ. ຄືເພິ່ນຂຶ້ນໄປເທິງພຸ້ນແຫຼະທຸກຄົນ ພານມອງເນາະ. ແຕ່ເພິ່ນໃຫ້ເຮົາມາຢູ່ຈຸດນີ້ທຸກຄົນເລີຍ ຍ້າຍບ່ອນອີກແລ້ວທຸກຄົນ. ເພາະວ່າຈຸດທີ່ພານປ່າພາໄປເບິ່ງຫັ້ນນີ້ ພານມອງເພິ່ນວ່າເນື້ອມັນກໍເຂົ້າຢູ່ ແຕ່ວ່າເບື້ອງຈຸດນີ້ນີ້ມັນຊິເຂົ້າຫຼາຍກວ່າເນາະ ຈຸດທີ່ບ່າວກຸ້ງຢູ່ນີ້ທຸກຄົນເລີຍ. ປ່ຽນຈຸດໃໝ່ແລ້ວທຸກຄົນ. ນີ້ຈຸດແຖວນີ້ເພິ່ນວ່າໝາກເບີມັນທ່ຽວດີທຸກຄົນເອີຍ. ນີ້ ຫຼືວ່າພວກໝາກອອກໜາມນີ້ ສູງນະທຸກຄົນ. ຈຸດນີ້ມັນຊິສູງກວ່າຈຸດເກົ່າ ມັນຊິສູງກວ່າຈຸດເກົ່າເນາະ ຈຸດນີ້ພຸ້ນ ເພາະວ່າມັນເປັນຫີນງູນໃຫຍ່ນະທຸກຄົນ. ສູງຄັກທຸກຄົນເອີຍ. ນີ້ພວກໝາກໜາມ ພວກເນື້ອ ພວກຫຍັງ ມັນຊິທ່ຽວທາງນີ້ແຫຼະທຸກຄົນເອີຍ. ເພາະວ່າພານມອງກໍເຄີຍມານັ່ງນີ້ເນາະ ກໍເຄີຍໝານຢູ່ນະທຸກຄົນ. ນີ້ມັນຊິທ່ຽວເປັນຊອມນີ້ນະທຸກຄົນ ໄປຕາມຊອມນີ້ ແລ້ວມັນຊິລົງໄປລຸ່ມເລີຍ ເພາະວ່າເບື້ອງນັ້ນມັນເປັນຫົນທາງນະທຸກຄົນ ເບື້ອງລຸ່ມຫັ້ນເນາະ ເບື້ອງນັ້ນເປັນຫົນທາງ. ນີ້ແຫຼະທຸກຄົນ ຈຸດທີ່ເຮົາຊິນອນມື້ແລງນີ້ເນາະ ຄືງູນຫີນໃຫຍ່ນະທຸກຄົນ. ໂອ້ ກວ້າງນະທຸກຄົນເອີຍ ງູນຫີນໂຕນີ້. ນີ້ຈຸດນີ້ທຸກຄົນ ນີ້ອູ່ເຮົາເນາະ ຫຼືວ່າເປະເຮົາແຫຼະທຸກຄົນເອີຍ. ເຮົາຊິໄວ້ໝູນ ຫຼືວ່າຕອນເດິກມັນໜາວ ເຮົາກໍຊິໄດ້ຕຸ້ມໂຕນີ້ແຫຼະ ຊິໄດ້ນອນໂຕນີ້ແຫຼະທຸກຄົນເອີຍ. ນີ້ແຫຼະ ນອນຕາມນີ້ແຫຼະ ຕາມໃບຫຍ້າ ຕາມງູນຫີນ ເພດານຫີນນີ້ແຫຼະ ແມ່ນເບິດເລີຍນີ້. ໃຫຍ່ນະ ງູນຫີນງູນນີ້ ພຸ້ນທຸກຄົນ ຮອດພຸ້ນ ພຸ້ນ ຮອດພຸ້ນນະ ງູນຫີນງູນນີ້ ແມ່ນເບິດ. ຄວາມກວ້າງ ໂອ້ ກວ້າງຄັກທຸກຄົນເອີຍ. ກໍຈະວ່າ 10 ແມັດຄູນ 10 ແມັດພຸ້ນແຫຼະ ຄວາມກວ້າງງູນຫີນໂຕນີ້. ໂອ້ ໝານນະທຸກຄົນເອີຍ ໝານໝາກໜາມໃຫຍ່ນະທຸກຄົນ. ໂອ້ ບ່າວກຸ້ງເຫັນມັນຍ່າງຊາດໆໆມາເບື້ອງນັ້ນນະທຸກຄົນ. ໂອ້ ໂອ້ ບ່າວກຸ້ງແຈ້ງເກີດແລ້ວທຸກຄົນເອີຍ ບາດນີ້. ໂອ້ ຄັ້ງແລກໃນຊີວິດຂອງບ່າວກຸ້ງເນາະ. ໂອ້ ຕື່ນເຕັ້ນຫຼາຍເຕີບນະທຸກຄົນ. ເຖິງວ່າຊິບໍ່ແມ່ນໝາກເບີ ຫຼືວ່າສັດໃຫຍ່ ກະເຖິງວ່າເຮົາໝານບັກຫຼາມໆນີ້ ກະໝານພໍສົມຄວນນະທຸກຄົນເອີຍ. ເພາະວ່າເຮົາມາໄຕ່ຕາຂຶ້ນນີ້ກະງຽບສະຫງັດນະທຸກຄົນ. ກຳລັງເພາະບັກຫຼາມໆເຂົ້າໂຕດຽວນີ້ເນາະທຸກຄົນເນາະ. ໂອ້ ໝານແລ້ວທຸກຄົນ ໝານແລ້ວບາດນີ້. ໂອ້ ຈຸດບ່າວກຸ້ງຍິງໄກນະທຸກຄົນເອີຍ ປະມານ 10 ແມັດໄດ້ພຸ້ນເນາະ. ເພາະວ່າເຮົາກະເຫັນມັນບໍ່ຖະໜັດປານໃດທຸກຄົນເອີຍ. ເຫັນແຕ່ມັນຍ່າງຂະມຸ້ມຂະມຸ້ມມາເນາະ. ພຸ້ນ ມັນມາແຕ່ສາຍລຸ່ມນະທຸກຄົນ. ພຸ້ນ ໄກນະທຸກຄົນ ບ່າວກຸ້ງຍິງ. ປາໂທ້ ມີແຕ່ເຮົາຊິລົງໄປເອົາກ່ອນທຸກຄົນບາດນີ້. ຄືຊິເຂົ້າແຕ່ອັນດຽວນີ້ແຫຼະ ເພາະວ່າສຽງກະບັງເຮົາກະດັງຄັບປ່າເລີຍເນາະ. ມັນດັງສະໜັ່ນເບິດນະແຖວນີ້ທຸກຄົນເອີຍ. ມີແຕ່ວ່າຟັງເບິ່ງມື້ອື່ນເຊົ້າພຸ້ນແຫຼະທຸກຄົນ ວ່າມັນຊິມີຫຍັງເຂົ້າຢູ່ບໍ່ເນາະ. ໂອ້ ທຸກຄົນ ນີ້ ບັກຫຼາມທີ່ເຮົາຍິງໃຫຍ່ນະທຸກຄົນເອີຍ. ອ້າໂທ້ ແຈ້ງເກີດແລ້ວບາດນີ້ທຸກຄົນເອີຍ ແຈ້ງເກີດແລ້ວ ຄັ້ງແລກໃນຊີວິດເຮົາເນາະ. ອ້າໂທ້ ທຸກຄົນ ໂອ້ ຫາງມັນຖືວ່າໃຫຍ່ພໍສົມຄວນນະທຸກຄົນ. ອ້າໂທ້ ຂົນທຸກຄົນເອີຍ. ນີ້ຕີນມັນທຸກຄົນເອີຍ ສ່ຳໝູນ້ອຍໂຕໜຶ່ງພຸ້ນເນາະ. ອາດຊິສ່ຳກັນນະກັບພານທອງໝານມາຊຸດກ່ອນທຸກຄົນເອີຍ. ອ້າ ຄັກແລ້ວ ຄັກແລ້ວ ບາດນີ້ໝານແລ້ວ. ແຕ່ວ່າມື້ອື່ນເຊົ້າພຸ້ນແຫຼະ ເຮົາຊິກັບມາຫາທີມງານເຮົາຢູ່ທັບເນາະ ໄປລຸ້ນນຳທີມງານເຮົາອີກທີໜຶ່ງນະທຸກຄົນ ວ່າທີມງານເຮົາຊິໝານຫຍັງຢູ່ບໍ່ເນາະ. ແຕ່ວ່າຈຸດທີ່ເຮົາມານີ້ກະຄືພານມອງກະຂຶ້ນເທິງ ແລ້ວກະພານປ່າກະຂຶ້ນເທິງເນາະ. ເພາະວ່າເຮົານີ້ຢູ່ລຸ່ມສຸດແລ້ວທຸກຄົນເອີຍ ບໍ່ຮູ້ວ່າພວກເພິ່ນຊິໝານຫຍັງຫຼືບໍ່ເນາະ. ມີແຕ່ໄປລຸ້ນນຳພວກເພິ່ນອີກທີໜຶ່ງເນາະ ແລ້ວກະພຸ້ນແຫຼະ ລຸ້ນນຳທີມງານເຮົາທີ່ລ່ອງເຮືອນຳເນາະ ຄືປານຮຽງກັບຫົວໜ້າໃຫຍ່ເພິ່ນເນາະ. ໂອ້ ໜາມມັນກະແຫຼມພໍສົມຄວນນະທຸກຄົນ. ໂອ້ ນີ້ໝາກຫຼາມໃຫຍ່ທຸກຄົນ ທີ່ເຮົາມານີ້ເນາະ. ເຮົາກະເອົາຂຶ້ນມາໝ່ອງຈຸດທີ່ເຮົານອນ ຫຼືວ່າເຮົາພັກຜ່ອນຢູ່ນີ້ແຫຼະເນາະທຸກຄົນ. ໂອ້ ຕີນນີ້ກະໃຫຍ່ພໍສົມຄວນນະທຸກຄົນ. ແຕ່ວ່າພື້ນທ້ອງມັນນີ້ ມັນກະຊິເປັນຂົນແຂງຢູ່ເນາະທຸກຄົນ ແຕ່ວ່າຂົນບໍ່ໃຫຍ່ນະທຸກຄົນ ແຂງຢູ່ ແຕ່ວ່າມັນເປັນຂົນນ້ອຍໆເນາະ ຂົນສີດຳທຸກຄົນເອີຍ. ນີ້ສ່ວນຂົນແຂງມັນ ຂົນອອກສີຂາວ ແລ້ວກະກ້ານດຳນະທຸກຄົນ ຂົນແຂງມັນເນາະ. ນີ້ແຫຼະ ຂົນທີ່ເຂົາເອີ້ນໝາກຫຼາມນີ້ ຄືຂົນແຂງມັນແຫຼະທຸກຄົນເອີຍ ທີ່ມັນໄດ້ສາຍາວ່າເປັນໝາກຫຼາມເນາະ. ນີ້ ຖືກຈຸດຄໍນະ ດູກະບັງທຸກຄົນເອີຍ. ແລະ ມີແຕ່ມື້ອື່ນເຊົ້າພຸ້ນແຫຼະ ເຮົາຊິເອົາກັບທັບມາຫາທີມງານເຮົາເນາະທຸກຄົນບາດນີ້. ມີແຕ່ນັ່ງລໍຖ້າມັນແຈ້ງກ່ອນທຸກຄົນເອີຍບາດນີ້ ແລ້ວເຮົາຊິເອົາໝາກຫຼາມກັບທັບມາຫາທີມງານເຮົາເນາະ. ຕອນນີ້ກະເດິກແລ້ວທຸກຄົນເອີຍ ປະມານຕີ 3 ແລ້ວນະທຸກຄົນ ເພາະວ່າໝາກຫຼາມເຂົ້ານີ້ປະມານຕີ 2 ເຄິ່ງເນາະ ນີ້ກະໄດ້ຕີ 3 ແລ້ວ ກະໃກ້ຊິແຈ້ງແລ້ວທຸກຄົນ. ງຄັກແລ້ວບໍ່ບາດນີ້. ໂອ້ ແຈ້ງຄັກເລີຍ. ໂອ້ ທີມງານເຮົາຈັ່ງໃດເດ ຄືມິດຄັກແທ້ ຄືມິດສຽງກະຫວ່າງທີມງານເຮົາແທ້ບາດນີ້. ແຈ້ງຫູແຈ້ງຕາແລ້ວທຸກຄົນເອີຍ. ມີແຕ່ເຮົາຊິນັ່ງລໍຖ້າທີມງານອີກເນາະ ປະມານຊົ່ວໂມງໜຶ່ງນະທຸກຄົນ. ເພາະວ່າພານມອງກັບພານປ່າເພິ່ນຂຶ້ນໄປນັ່ງຕົ້ນໝາກໄມ້ທາງເທິງເນາະ. ຖ້າເພິ່ນລົງມາພຸ້ນແຫຼະ ແລ້ວກະເຮົາຊິເອົາໝາກລັງໜາມໃຫຍ່ທີ່ເຮົາມານີ້ລົງໄປທັບນຳກັນເນາະ. ແຕ່ວ່າເບື້ອງບວກເພິ່ນຫັ້ນ ຄືຊິບໍ່ໄດ້ມີເນື້ອເຂົ້າ ຫຼືວ່າສັດເຂົ້ານະທຸກຄົນ ເພາະວ່າມິດສຽງກະຫວ່າງເນາະ ຄືນນີ້ເນາະ. ຈຸດແຖວເຂດນີ້ມີແຕ່ໄດ້ຍິນແຕ່ສຽງກະຫວ່າງເວົ້າກຸ້ງຄົນດຽວນະທຸກຄົນ. ເພາະວ່າພວກເພິ່ນຂຶ້ນໄປນັ່ງເທິງກໍບໍ່ໄດ້ຍິນສຽງກະຫວ່າງນະທຸກຄົນ ງຽບຄັກ. ມີແຕ່ວ່ານັ່ງລໍຖ້າພວກເພິ່ນອີກປະມານຊົ່ວໂມງໜຶ່ງທຸກຄົນເອີຍ. ຖ້າພວກເພິ່ນບໍ່ມາ ເຮົາຊິເອົາໝາກລັງໜາມໃຫຍ່ນີ້ລົງໄປທັບກ່ອນເພິ່ນເນາະ. ນີ້ຄືຈຸດທີ່ເຮົານອນນະທຸກຄົນ. ຄືເຮົານອນນີ້ ເຮົາປູອູ່ນອນເນາະ ນອນຜ້າອູ່ເຮົານີ້ແຫຼະ. ທີແລກເຮົາວ່າຊິຜູກຕົ້ນໝາກໄມ້ນອນທຸກຄົນເອີຍ ແຕ່ທີມງານວ່າ ຄືພານມອງເພິ່ນວ່າ ປູອູ່ນອນຢູ່ນີ້ກໍໄດ້ ເພາະວ່າມັນສູງຢູ່ເນາະ ເພາະວ່າເຮົານອນຢູ່ໂງ່ນຫີນ. ເພາະວ່າທີແລກພານປ່າເພິ່ນໄປສົ່ງອີກໂງ່ນຫີນໜຶ່ງນະທຸກຄົນ. ຄືເວົ້າອັນໃດ ພານມອງເພິ່ນກໍວ່າມັນກໍເຂົ້າຢູ່ໂຕນັ້ນ ແຕ່ວ່າໂຕນີ້ມັນຊິເຂົ້າຫຼາຍກວ່າເນາະ ສະເພາະພື້ນທີ່ນີ້. ພານມອງເພິ່ນເລີຍໃຫ້ເຮົາມານອນຈຸດນີ້ທຸກຄົນເອີຍ. ກໍຊິປະມານນີ້ແຫຼະ ໝ່ອງຢູ່ໝ່ອງນອນເຮົາກໍຄືນີ້ເນາະ. ເຮົາມານອນຢູ່ໂງ່ນຫີນໃຫຍ່ ເຮົາກໍນອນກໍບໍ່ຄ່ອຍຫຼັບປານໃດດອກທຸກຄົນ ເພາະວ່າເຮົາເວົ້າເລື່ອງສະຖານທີ່ເນາະ ກຳລັງມານອນຄັ້ງແລກ ຫຼັບໆຕື່ນໆຫັ້ນແຫຼະ. ເພາະວ່າໝາກລັງໜາມເຂົ້າກໍປະມານຕີ 2 ເຄິ່ງນະທຸກຄົນ. ເພື່ອເຮົາທັບໄດ້ນີ້ກະຢູ່ໃນຊ່ວງຕີ 3 ເນາະ ແລ້ວກະນອນບໍ່ຄ່ອຍຫຼັບດອກ ເພາະວ່າມັນກະໃກ້ຊິແຈ້ງແລ້ວເດ້. ແລະສະຖານທີ່ໝ່ອງເຮົານອນກະນອນຢູ່ໂງ່ນຫີນໃຫຍ່ ກະຊິປະມານນີ້ແຫຼະທຸກຄົນເອີຍ. ກວ້າງຄັກຢູ່ໂງ່ນຫີນໂຕນີ້ ເພາະວ່າຄັນເນື້ອມັນເຂົ້າ ມັນຊິເຂົ້າຕາມຊອມຫີນນີ້ນະທຸກຄົນ ຫຼືວ່າພວກໝາກລັງໜາມເນາະ ມັນເຂົ້າມາຕາມຊອມຫີນນີ້ແຫຼະ. ເພາະວ່າມັນເຄີຍທ່ຽວ ຫຼືວ່າໝາກເບີໝາກຫຍັງ ມັນກະເຂົ້າມາຕາມຈຸດນີ້ທຸກຄົນເອີຍ. ແຕ່ບ່ອນທີ່ເຮົາທັບໝາກລັງໜາມໄດ້ຄືນນີ້ຢູ່ພຸ້ນນະທຸກຄົນ ພຸ້ນ ຢູ່ຈຸດນັ້ນເນາະ ກະຊິປະມານ 10 ແມັດນີ້ແຫຼະ ຢູ່ໃນນີ້ແຫຼະ ບໍ່ເກີນ 10 ແມັດ ເພາະວ່າເຮົາເຫັນມັນຍ່າງມາແຕ່ພຸ້ນນະທຸກຄົນ ມັນຍ່າງມາແຕ່ລຸ່ມພຸ້ນເນາະ ມັນຂຶ້ນມາຕາມສາຍເທິງນີ້ນະທຸກຄົນ. ມັນກໍຂຶ້ນມາເລື້ອຍໆ ເລື້ອຍໆເນາະ ແລະມັນຍ່າງໄປຮອດຫັ້ນ ມັນມີຕົ້ນໄມ້ເນາະ ມັນໃກ້ຊິບິດຕົ້ນໄມ້ແລ້ວແຫຼະ. ພໍດີເຮົາແນມເຫັນແບບວ່າເຫັນຫຼັງຂະມຸມຂະມຸມເນາະ ພໍດີເຮົາທັບກໍຖືກຈົບເຈືອທຸກຄົນເອີຍ. ພໍດີມັນກໍລົ້ມກັບທີ່ເລີຍເນາະ. ນີ້ ສ່ວນໝາກລັງໜາມທີ່ເຮົາໝານຂຶ້ນນີ້ທຸກຄົນເອີຍ ໂອ້ ກໍໃຫຍ່ພໍສົມຄວນເຕີບເນາະທຸກຄົນເນາະ ຖືວ່າໃຫຍ່ຢູ່. ຫາງນີ້ກໍໜາມແຫຼມເຕີບນະທຸກຄົນ. ໜາມແຫຼມນີ້ກໍ ໂອ້ ຫຼາຍທຸກຄົນເອີຍ ໜາມໃຫຍ່ນີ້ກໍຫຼາຍ ເຕັມເບິດຫຼັງເລີຍເນາະ ໜາມໃຫຍ່ມັນເນາະ. ມີແຕ່ວ່າເຮົາຊິລໍຖ້າທີມງານເຮົາມາອີກທີໜຶ່ງເນາະ ຄືພານມອງກັບພານປ່າແຫຼະ ຜູ້ເພິ່ນຂຶ້ນໄປນັ່ງຕົ້ນໝາກໄມ້ຢູ່ເບື້ອງເທິງເນາະ. ຖ້າເພິ່ນມາກະຈັ່ງຊິເອົາລົງພ້ອມກັນທຸກຄົນເອີຍ ພໍໄດ້ຖືຊ່ອຍກັນ. ແຕ່ວ່າຊິຖ້າເພິ່ນປະມານຊົ່ວໂມງໜຶ່ງນະທຸກຄົນ. ຖ້າວ່າຖ້າຊົ່ວໂມງໜຶ່ງນະເພິ່ນບໍ່ມາກະຊິລົງກ່ອນເພິ່ນແລ້ວບັດນີ້. ເອົາກັບມາຫາທີມງານເຮົາຢູ່ທັບພຸ້ນແຫຼະ ຊິໄດ້ໄປຊຳແຫຼະຂຶ້ນຮ້ານນ້ອຍເຮົາເນາະ. ແຕ່ວ່າມື້ນີ້ທີມງານເຮົາວ່າຊິເຄື່ອນທັບນະທຸກຄົນເອີຍ ຫົວໜ້າໃຫຍ່ເພິ່ນວ່າຊິເຄື່ອນທັບຂຶ້ນເທິງພຸ້ນແຫຼະ ໄປພັກຢູ່ເທິງເນາະ ເພາະວ່າຈຸດທີ່ເຮົາພັກນີ້ກໍຫຼາຍເທື່ອລະ ຄືແກ້ງນາປີດນີ້. ບັດນີ້ຫົວໜ້າໃຫຍ່ເພິ່ນວ່າພາກັນຂຶ້ນໄປພັກຢູ່ທັບເທິງ ຄືທັບແກ້ງໝາກຫວດທຸກຄົນເອີຍ. ໂອ້ ມາແລ້ວບໍ່? ໂອ້ຍ ນັ່ງຖ້າຈົນເມື່ອຍ. ຂ້ອຍແຫຼະທັບ ຄິດວ່າຊິລົງກ່ອນເຈົ້າລະ ນັ່ງຖ້າປະມານຊົ່ວໂມງໜຶ່ງນະ. ຂ້ອຍທັບໝາກລັງໜາມ ໃຫຍ່ເດ້ເວີຍ. ໄດ້ ນີ້ແຫຼະຢູ່ເທິງນີ້. ຈະຍິງໝູບໍ່? ໂອ້ ຂ້ອຍຄືບໍ່ໄດ້ຍິນສຽງກະບັງວະ ຂ້ອຍຄິດວ່າເຈົ້າບໍ່ໄດ້ທັບຫຍັງ. ໂອ້ ສະເພາະບໍ່ມີດ ຂ້ອຍກໍວ່າຢູ່ ຄືມີດທາງເທິງ ຂ້ອຍວ່າ. ໂອ້ ພານໝ້ອງກໍມາແລ້ວທຸກຄົນເອີຍ. ເພິ່ນວ່າເພິ່ນທັບໝາກເບີນະຄືນນີ້ ແຕ່ວ່າ ມີແຕ່ວ່າຫັ້ນແຫຼະ ເຮົາຊິເອົາໝາກໜາມໃຫຍ່ກັບທັບບາດນີ້ທຸກຄົນເອີຍ. ມາ ມາ ມາເອົາແດ່. ທີມງານເຮົາກໍມາຮັບເອົາໝາກໜາມໃຫຍ່ແລ້ວທຸກຄົນເອີຍ. ໂອ້ ກະກຳລັງວ່າຊິລົງໄປໄດ໋ນີ້ ເບິ່ງຫັ້ນນີ້ ກໍມານັ່ງຖ້າດົນເຕີບ ຄິດວ່າໝູ່ເຈົ້າລົງທາງອື່ນບໍ່ ຄິດວ່າ ບໍ່ເຫັນ ພານປ່າກໍຍັງບໍ່ທັນເຫັນ. ມີຢູ່ປະມານ 10 ປາຍເນາະ. ເອີ. ຄົນປາກເຊບໍ່ເຈົ້າ? ຂ້ອຍບໍ່? ເອີ ກໍໄທໃຕ້ຢູ່ ກໍຍັງບໍ່ທັນຮອດປາກເຊ. ຊາຍແດນ. ເອີ ຊາຍແດນ. ປາກຊາຍ. ບໍ່ ຢູ່ໃນເຂດເມືອງຄົງເຮົານີ້ນະ. ແຕ່ຊາຍແດນຈຳປາສັກກັບແຂວງສາລະວັນວ່າຊັ້ນຊະ. ຂ້ອຍກໍວ່າພອນພາກັນຊິເປັນຄືເຂົາກໍໄດ້. ຄົນໄທ. ອ່ະ ເຮົາກໍມາຮອດທັບແລ້ວທຸກຄົນເອີຍ. ທີມງານເຮົາກໍໄປໄຕ່ຕາຄືນນີ້ກໍບໍ່ໝານຫຍັງເນາະ ພໍໄດ້ແຕ່ກະຖາງນະທຸກຄົນ. ກັບບ່າວສັນຍາກໍເພິ່ນຍັງໄປຕໍ່ໄກ່ນະທຸກຄົນ. ພານປ່າກໍບໍ່ທັນມາເນາະ ມີແຕ່ເຮົາຊິລໍຖ້າພານປ່າມາ ແລ້ວກໍທີມງານມາຄົບກັນ ກໍຊິກິນເຂົ້າກິນນ້ຳ ແລ້ວກໍຊິຍ້າຍທັບຂຶ້ນເທິງພຸ້ນທຸກຄົນເອີຍ. ຄືພານປ່າເພິ່ນກໍມາແລ້ວນະທຸກຄົນເອີຍ ບໍ່ຮູ້ວ່າເພິ່ນໝານຫຼືວ່າຈັ່ງໃດເນາະ ເພາະວ່າແຍກກັນໄປແຕ່ຄືນນີ້ກໍຍັງບໍ່ທັນໄດ້ພົບກັນ. ເພິ່ນກຳລັງມາທຸກຄົນເອີຍ ເພິ່ນມານຳຫຼັງໝູ່ເນາະ. ຈັ່ງໃດພານປ່າ ພໍ້ຫຍັງຢູ່ບໍ່ ຈະໄປຄືນນີ້? ໂອ້ຍ ຂ້ອຍບໍ່ມີວີ່ແວວຫຍັງເລີຍ ບໍ່ໄດ້ຍິນອີ່ຫຍັງເລີຍ. ໂອ້ ບໍ່ມີຫຍັງເຂົ້າ. ງຽບເນາະທາງເຈົ້າເນາະ. ງຽບ. ເຈົ້າ ຂ້ອຍໄດ້ຍິນສຽງກະບັງເຈົ້າແມ່ນບໍ່? ເອີ ແມ່ນ ຂ້ອຍນີ້ແຫຼະທັບບາດໜຶ່ງ. ທັບຫຍັງລະ? ໂອ້ ຂ້ອຍທັບໝາກໜາມໃຫຍ່. ບໍ່? ເອີ. ບ່ອນຂ້ອຍໄປໄວ້ໃຫ້ເຈົ້າບໍ່? ບໍ່ ເຈົ້າໄປໄວ້ຫັ້ນກະອີກຈຸດໜຶ່ງ ແລ້ວກະພານໝ້ອງພາຂ້ອຍໄປໄວ້ອີກຈຸດໜຶ່ງ ໃກ້ໆກັນຫັ້ນແຫຼະ. ມັນກະຢູ່ໃນຂົງເຂດດຽວກັນຫັ້ນແຫຼະ. ໂອ້ ເຈົ້າໝານເນາະນີ້ເນາະ. ເອີ ຂ້ອຍໝານອັນໜຶ່ງ. ເອີ ຄັນໝານກໍສ່ຳແຈ້ງເກີດເລີຍເນາະເຈົ້າເນາະ. ໂອ້ ແມ່ນໆ ກຳລັງແຈ້ງເກີດນີ້ຂ້ອຍກໍດີ. ໂອ້ ຄັ້ງແລກໃນຊີວິດບໍ່ນີ້? ຄັ້ງແລກໃນຊີວິດ ພາຕາເດີນປ່າມານີ້. ບໍ່? ກະຖືວ່າໂຊກດີເຕີບ ກັບໝານໝາກໜາມໃຫຍ່ເນາະ. ໂອ້ ກໍພໍໄດ້ຢູ່ໄດ້ກິນຢູ່. ດີໃຈນຳເດີ. ເອີ ເອີ ທີ່ວ່າກຸ້ມປາກກຸ້ມທ້ອງທີມງານເນາະ. ເອີ ພໍໄດ້ກິນ ພໍໄດ້ກິນ ທີມງານເຮົາກໍດີບາດນີ້. ແມ່ທັບກຸ້ງເພິ່ນໝານເນາະ. ດີໃຈນຳ. ໂອເຄ ໂອເຄ. ນີ້ ນີ້ ເບິ່ງ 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 ນີ້ຈື່ເດີ. ນີ້ວ່າຫຼັງໜາມໃຫຍ່ເດ້ນີ້ ຫຼັງໜາມນ້ອຍແຮ່ງງ່າຍກວ່ານີ້ ເຂົ້າໃຈບໍ່? ຕ້ອງຕີຂົນກັບເນາະ. ແມ່ນ ຕ້ອງຕີ ຫຼືວ່າຕີໄປທາງທ້ອງບໍ່ໄດ້ບໍ່? ບໍ່ອອກ ຕ້ອງແນວນີ້ ແບບນີ້ງ່າຍກວ່າແມ່ນບໍ່? ໂອ້ຍ ເຂົາເຈົ້າເຮັດແນວນີ້ ມີແຕ່ໜັງມັນລະຊິອອກນີ້. ໂອ້ ມັນຖົກໄປຊື່ໆເນາະ. ນີ້ຫັ້ນ ນີ້ຄັນວ່າຫຼັງໜາມໃຫຍ່ເດ້ນີ້ ຄັນຫຼັງໜາມນ້ອຍຫັ້ນງ່າຍກວ່ານີ້ ນີ້ເຫັນບໍ່? ໂອ້ ແຮ່ງພວດໆເນາະ ຄັນຫຼັງໜາມນ້ອຍເນາະ. ໂອ້ ວາຍ ບໍ່ໄດ້ເຮີ້ຍ ໂຕນີ້ມັນຕ້ອງໃຊ້ເວລາ ມັນບໍ່ຄືຫຼັງໜາມນ້ອຍໄດ໋. ແມ່ນໆ ເຮົາໃຊ້ມືຖອນດີກວ່າເນາະ. ແມ່ນ ມັນກໍຖອນງ່າຍຢູ່ເດ້ນີ້ ມັນກໍບໍ່ໄດ້ຍາກ. ງ່າຍແລ້ວ ໄວ້ໃຫ້ຫົວໜ້າເຮົາຢຽບເນາະ. ຫົວໜ້າບໍ່ມັກໃສ່ເກີບນີ້. ເອີ ໂອ້ ພໍດີເລີຍເດ້ເນາະ ເພິ່ນບໍ່ມັກໃສ່ເກີບ. ໃຊ່ດອກ ຫົວໜ້າເພິ່ນຊິໜຽວຢູ່ດອກ ໜັງຕີນເພິ່ນ. ມັນບໍ່ໄດ້ກິນດອກ. ເອີ ເພາະວ່າບໍ່ຢາກ ມັນເປັນໜາມ. ມັນເຫັນແຕ່ມັນແທງເສື້ອເນາະ. ໂອ້ຍ ແທງໝາຂ້ອຍຫັ້ນຕິ ສີ່ຫ້າດອກພຸ້ນ ໂຕລະສີ່ຫ້າດອກໄດ້ ເຈັດດອກພຸ້ນ. ໂອ້ ແກງທາງກິນໄດ້ຍັງ ດຽວລະເຊົ້າ. ໄປຕໍ່ໄກ່ກະຕອນປັກຄືນ ສຽງຄົນກໍບໍ່ໄດ້ມີ. ບັດປັກແລ້ວລະສຽງດັງຂຶ້ນ ດັງຂຶ້ນ ດັງຂຶ້ນ ຈັກສຽງມາແຕ່ໃສໂຢວ່າ. ໄກ່ທັງມັນຊິເຖົ້າບັດນີ້ ກະເລີຍປູຄືນມາຄືເກົ່າ. ຂ້ອຍແລງວ່າມື້ນີ້ບໍ່ມີໃຜໝານເທົ່າພານກຸ້ງແລ້ວນີ້ເນາະ. ແມ່ນ ພານກຸ້ງນີ້ພໍແລ້ວ. ຢ່າເອີ້ນພານກຸ້ງຕິ ພໍ່ເຖົ້າບໍ່ລຶແມ່ນບໍ່ວະ? ເວົ້າຜິດເລີຍໄດ໋ຫະ ພໍ່ເຖົ້າກໍພໍ່ເຖົ້າຕິເວີຍ. ເອີ ນີ້ທຸກຄົນ ໝາກໜາມທີ່ເຮົາໝານມານີ້ ໂອ້ ໃຫຍ່ພໍສົມຄວນນະທຸກຄົນເອີຍ. ນີ້ ບ່າວໂຕເພິ່ນກໍຖອນຂົນກັບນາຍພານເອງນີ້ແຫຼະ. ນີ້ສ່ວນນີ້ຂົນຜຶກມັນທຸກຄົນເອີຍ ເພາະວ່າຖ້າມັນເຫັນສັດຕູ ຫຼືວ່າເຫັນສັດແນວອື່ນທີ່ມັນແບບວ່າມັນໂຈມຕີກັນ ມັນຊິຜຶກໂຕນີ້ຂຶ້ນນະທຸກຄົນ. ນີ້ ຂໍ້ຜຶກມັນນີ້ ທຸກຄົນ ສີຂາວປົນສີດຳເນາະ ໃຫຍ່ເຕີບນະທຸກຄົນເອີຍ. ມັນງອກ ບໍ່ຫາມືຫາໃຫ້ຈັບແມ່ຈັກບາດນີ້. ໂອ້ຍ ຜິວນີ້ເປັນສີດຳເນາະທຸກຄົນ ແຕ່ວ່າທີມງານໝານມາຊຸດກ່ອນນີ້ ມັນຈະເປັນສີຂາວນະ ແຕ່ວ່າໂຕນີ້ເປັນສີດຳເນາະ. ສົງໄສມັນເປັນແບບເພດຜູ້ຫຼືເພດເມຍ ມັນອາດຊິສີຕ່າງກັນມັ້ງທຸກຄົນເອີຍ. ປາໂທ້ ທຸກຄົນ ກະທາງນະທີ່ທີມງານເຮົາໝານມາ ຄືພານຮຽງກັບຫົວໜ້າໃຫຍ່ເພິ່ນໄປໄຕ່ຕາຄືນນີ້ເນາະ ເພາະວ່າເພິ່ນໄປລ່ອງເຮືອ. ໂຕໃຫຍ່ນະທຸກຄົນ ປາໂທ້ ໂອ້ ມາຄ້າງແຂງ ໄດ້ຫຼາຍໂຕເຕີບນະທຸກຄົນ ດຽວພໍ 10 ປາຍພຸ້ນແຫຼະນີ້ເນາະ. ໂອ້ ມີແຕ່ໂຕໃຫຍ່ໆນະທຸກຄົນ. ໂອ້ໂທ້ ໃຫຍ່ສຸດນະ ສຳລັບທີ່ບ່າວກຸ້ງເຄີຍເຫັນມາທຸກຄົນເອີຍ ກະທາງນີ້ກໍ ໂອ້ໂທ້ ໂອ້ ຖືວ່າທີມງານເຮົາກະໝານພໍສົມຄວນເນາະ ເຖິງວ່າຊິບໍ່ໝານໝາກເບີ ຫຼືວ່າເນື້ອກັນເນາະ ກະພໍໄດ້ຢູ່ໄດ້ກິນຢູ່ທຸກຄົນເອີຍ. ນັ້ນແຫຼະ ມີແຕ່ທີມງານເຮົາກະຊິພາກັນກິນເຂົ້າກິນນ້ຳ ແລ້ວກະຊິຍ້າຍທັບຂຶ້ນເທິງພຸ້ນແຫຼະ ຄືເວົ້າພຸ້ນແຫຼະ. ເຈົ້າກໍບໍ່ເຄີຍເຫັນບໍ່ແມ່ງ? ບໍ່. ເຈົ້ານັ່ງຄັ້ງແລກຄືກັນບໍ່? ແມ່ນ. ເຈົ້າເຫັນຫຼາຍເທື່ອແລ້ວເນາະ. ເອີ ຫຼາຍເທື່ອແລ້ວ. ງານເຮົາກໍມາເລື້ອຍໆ ແຕ່ຄາວໜ້າຝົນເຮົາກໍມາຢູ່. ກະທາງກໍຍັງເຄີຍເຫັນຄັ້ງແລກໄດ໋ກະທາງ. ໂອ້ ຄັ້ງແລກຄືກັນເນາະ. ທຸກຄົນ ປາທີ່ຫົວໜ້າໃຫຍ່ເພິ່ນໄປລົງດ່າງກັບບ່າວໂຕນີ້ກະໄດ້ຫຼາຍເຕີບນະທຸກຄົນເອີຍ ເກືອບເຕັມຖັງນ້ອຍເນາະ. ແລ້ວກະບ່າວສັນຍາເພິ່ນກະແບ່ງເອົາໄປເຮັດອາຫານນຳນະ ເພິ່ນຊິເຮັດເມນູຈ້ຳນະທຸກຄົນມື້ນີ້. ອໍ ໝາກສາມທ່ານີ້ທຸກຄົນເອີຍ ໝາກສາມທ່າມັນເລີ່ມອອກແລ້ວໄດ໋ດຽວນີ້. ມີແຕ່ທີມງານເຮົາວ່າຊິແຜ່ ແລ້ວກະເອົາຂຶ້ນໄປຍ່າງຢູ່ເທິງພຸ້ນທຸກຄົນເອີຍ ຫຼືວ່າໄປຂຶ້ນຮ້ານຢູ່ເທິງ ທີ່ວ່າພວກເຮົາຊິໄປພັກຢູ່ຈຸດເທິງ ຄືທັບໜອງກົ້ນຫວດນະທຸກຄົນເອີຍ. ໂອ້ ເອົາສັນຍາເພິ່ນຊິເຮັດຈ້ຳສູ່ກິນອີກນະທຸກຄົນເອີຍ ງານຖະໜັດເພິ່ນເນາະ. ເມນູເກົ່າ ເມນູເກົ່າ. ເຮັດຄັກໆເດີ ໃຫ້ມັນແຊບຄືເກົ່າເດີ ເວົ້າສັນຍາເອີຍ. ໄດ້ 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 ໄດ້. ກໍຊິກິນສີມືເຈົ້າອີກ ຄັກຢູ່ດອກ ກິນຊຸດກ່ອນກໍຄືຈັ່ງວ່າຄັກຢູ່. ເອົາ ຖ້າກິນຈ້ຳສີມືເວົ້າສັນຍາອີກທຸກຄົນເອີຍ. ປາທີ່ເພິ່ນເອົາມາເຮັດນີ້ ເພິ່ນກໍຊິເລືອກເອົາແຕ່ປາແບບມັນສົດນີ້ນະທຸກຄົນ ເພາະວ່າຄັນປາມັນບໍ່ສົດກໍເຮັດມັນກໍຊິບໍ່ແຊບປານໃດເນາະ. ເພິ່ນເລືອກເອົາແຕ່ໂຕມັນສົດ ກໍຄື ເອົາແຕ່ໂຕສົດໆ. ປາຂີ້ກະເພີ້ແຫຼະທຸກຄົນເອີຍ ມີແຕ່ໂຕໃຫຍ່ອ້ວນໆເລີຍນີ້. ໂອ້ ຂຽງນ້ອຍໄປຊັ້ນນະຄັບ. ຂຽງນ້ອຍບໍ່? ເອົາໂຕໃຫຍ່ບໍ່ ຊິເອົາມາໃຫ້? ມີບໍ່? ມີຫັ້ນແຫຼະ ດຽວຂ້ອຍໄປຫາເບິ່ງ. ໄປຫາດູ. ເອີໆ ເອົາ. ອັນນີ້ຂີ້ມັນຢາກອອກ. ຈຸດນີ້ເຈົ້າແຕກເລີຍໄດ໋ບາດ ຈຸດນີ້ເຈົ້າແຕກເລີຍໄດ໋ບາດ. ເອີ ໂລໜຶ່ງກໍວ່າ 500. ມັນແລ້ວຫົວຖືວ່າງ່າຍ ເອົາເຜົາກໍແຕກ. ໂອ້ ຂູດຂົນຂູດເກັດອອກແລ້ວຫັ້ນ ມັນກໍງາມຢູ່ ຜິວໜັງມັນເນາະ ຂາວຈົນຜ່ານ. ມັນເລີ່ມຂາວແລ້ວເດ້ນີ້. ຍັງຂ້າງນີ້ເນາະ ເຮົາຕ້ອງເຜົາຂ້າງນີ້ອີກໜ້ອຍໜຶ່ງແມ່ນບໍ່? ໂດຍ ແມ່ນ. ບັດກຸ້ງເພິ່ນບໍ່ຊື້ເນາະ ກຸ້ງກໍຊື້ ຊື້ນຳແມ່ນາງແຫຼະ. ປາໂທ້ ທຸກຄົນ ເຮົາເຜົາແລ້ວຮຽບຮ້ອຍນີ້ ຜິວໜັງມັນແຕກ ໂອ້ ເນື້ອຂາວຈົນພູນເລີຍນະທຸກຄົນ ທາງໃນມັນນີ້ ໂອ້ ເຜົາແລ້ວນີ້ເຮັດອຸດຸນເລີຍນະທຸກຄົນເອີຍ ພີເປັນພີເນາະ ສ່ຳໝູນ້ອຍໂຕໜຶ່ງພຸ້ນແຫຼະທຸກຄົນນີ້ ໂທ້ ເນື້ອມັນນີ້ງາມຂະໜາດນະທຸກຄົນ. ເຮີ້ຍ ມັນຊິມີຊີ້ນຊັ້ນເດ້. ໂທ້ ທຸກຄົນ ນີ້ຄືແກງກະທາງນະທຸກຄົນ. ໂອ້ ພານຮຽງເພິ່ນແກງເນາະ ແກງໃສ່ໜໍ່ໄມ້ສົ້ມນະທຸກຄົນນີ້ ໂອ້ ຄືຊິແຊບເນາະ. ໄຂ່ກໍມີນະທຸກຄົນ ໄຂ່ມັນພໍດີເຄິ່ງໝໍ້ໜຶ່ງເລີຍນະ. ໂອ້ ທີມງານເຮົາ ປາເຂົ້າໃຫຍ່ອີກແລ້ວທຸກຄົນເອີຍ ບາດນີ້ ຮອບເຊົ້ານີ້ເນາະ. ເອົ້າ ເນື້ອມັນຂາວຈົນພູນເລີຍນະທຸກຄົນເອີຍ. ໂອ້ ບ່າວສັນຍາເພິ່ນຂັນໃສ່ມົດແດງເນາະ. ເອົ້າ ມີແຕ່ຖ້າກິນຈ້ຳອີກທີໜຶ່ງທຸກຄົນບາດນີ້. ໂອ້ ຄືຊິແຊບຄັກ ຄືຊິສົມປະລວຍເລີຍນີ້. ສົມປະລວຍ. ແມ່ນ ຄິດວ່າ. ໂອ້ ມີດໃຜນີ້ພານໝ້ອງ? ມີດໃຜນີ້? ມີດພານໝ້ອງນະບໍ່ຈັກ. ມີຢ່າງບໍ່? ແມ່ນ. ເຂົາດີເຮີ້ຍ. ເຂົາບໍ່ ບໍ່ເຂົາ. ເຂົາ ເຂົາຈົນຟັນ ຟັນກະຕຸດກະຕຸດບໍ່? ຈົນຍິງແຂ້ວໃສ່ຄືອັນອີຕາອັນນັ້ນ ວ່າຄືອີຕາອັນນັ້ນ ຕຶງເກີບຫັ້ນນະ. ປາເຂົ້າໃຫຍ່ອີກແລ້ວທຸກຄົນເອີຍ. ນີ້ຄືແກງກະທາງເນາະ ທີ່ພານຮຽງເພິ່ນແກງ ແລ້ວກໍມີປົ່ນກົບ ພໍ່ໃຫຍ່ຈ່ອຍນຳນະທຸກຄົນ ເພິ່ນປົ່ນກົບເນາະ ເພາະວ່າທີມງານເຮົາກໍໝານກົບມາໂຕໜຶ່ງ. ນີ້ກໍແກງກະທາງ ກໍມີຕົ້ມດອກໄຂ່ນຳນະທຸກຄົນ ທີ່ບ່າວກຸ້ງໄປເກັບເບິ່ງເຊົ້ານີ້ແຫຼະທຸກຄົນເອີຍ. ຍັງຂາດແຕ່ຈ້ຳຂອງພານຍາເນາະ ເພິ່ນເຮັດຍັງບໍ່ທັນແລ້ວທຸກຄົນເອີຍ. ພຸ້ນແຫຼະ ດຽວທີມງານເຮົາມາພ້ອມໜ້າພ້ອມຕາກັນ ແລ້ວວຽກແລ້ວງານກໍຊິໄດ້ກິນເຂົ້າພ້ອມກັນອີກທີໜຶ່ງທຸກຄົນບາດນີ້. ມາກິນເຂົ້າທຸກຄົນບາດນີ້ ໄດ້ເວລາກິນເຂົ້າແລ້ວ. ທີມງານເຮົາກໍລົງມືໄປນຳແລ້ວເນາະ. ອາຫານການກິນເຮົາກໍຄືເວົ້າແຫຼະ ກໍຫຼາກຫຼາຍຢ່າງ. ຍາຍຂ້ອຍລະເຈົ້າຈະຊື້ຈະບອກນີ້. ເພິ່ນຕາຍປີນຂຶ້ນ ແກງກະທາງທຸກຄົນເອີຍ. ເພິ່ນເຈັບໂລດປີນ. ຄັກອີ່ຫຼີນະທຸກຄົນ ເນື້ອມັນ ໂຊນເອົາແຈ່ວວ່າຈຸ ອໍ ກໍເຫັນໝູ່ເຈົ້າກິນ ຂ້ອຍກໍພໍໃຈແລ້ວ. ໂອ້ຍ ສາທຸແລ້ວ ແລ້ວເລີຍເດີ. ເອົາ ເອົາ. ປ້າບໍ່ທັນປິດ. ເຈົ້າວ່າເຫັນພວກຂ້ອຍກິນກໍພໍໃຈ. ປ້າບໍ່ທັນປິດເບິ່ງ. ຖ້າເວົ້າແບບນີ້ຫັ້ນຜິດຕຳລາຂ້ອຍ. ໂອ້ຍ ພໍ່ໃຫຍ່ຈ່ອຍ ຈັ່ງໃດ ອີ່ມແລ້ວບໍ່ ຫຼືຍັງເຈົ້າຫະ? ເອີ ກິນຜັກນີ້ນະ. ກິນຜັກບໍ່? ເອີ ໂອ້ ຖາມວ່າອີ່ມແລ້ວບໍ່ ຫຼືຍັງ ທຸກຄົນເອີຍ. ເພິ່ນວ່າກິນຜັກກ່ອນ ເພິ່ນວ່າ. ລາວບໍ່ຄ່ອຍໄດ້ຍິນປານໃດເນາະ. ກິນກ້ອຍປາແມ່ນບໍ່? ເອີ ແຊບຢູ່ບໍ່ລະ ກ້ອຍປາພານຍາເຮັດນີ້? ແຊບເນາະ. ໂອ້ ຄັກເນາະ. ຍອດ. ໂອ້ ສຸດຍອດເດີລາວວ່າ. ໂອ້ ກິນຫຼາຍໆເດີ ມັນອີ່ມເດີເຈົ້າເດີ ພໍໄດ້ມີເຫື່ອມີແຮງ. ຜູ້ໃດເຮົາຊິຍ້າຍທັບຂຶ້ນເທິງແລ້ວບາດນີ້. ຜູ້ໃດບັງກົ້ນຫວດເຮົາອີຫຍັງ ຜູ້ໃດແລ້ວແຕ່ເຈົ້າຕອນນັ້ນ ເຂົ້າໄປບໍ່ແຮງນະເນາະ ພໍ່ໃຫຍ່ຈ່ອຍເນາະ. ເຂົ້າເຈົ້າກໍ ເອີ ບໍ່ ບໍ່ ຈັ່ງໃດ ສົດປົ່ນບໍ່ບາດນີ້? ເອີ ສົດປົ່ນ. ໂອ້ ຄືຊິແຊບຄັກເນາະ ປົ່ນກົບເຈົ້າ. ປາດດອກ. ເອີ ໂອ້ 10 20 ຄັ້ງລະສົດເທື່ອໜຶ່ງຢູ່ບ້ານນະ. ເອີ ໜ້າ ແມ່ນຄວາມເຈົ້າ. ເອີ ແຊບແຮງນະທຸກຄົນ ເພິ່ນວ່າປົ່ນກົບ ເອີ ເພິ່ນສົດເອົາເດີບາດນີ້. ກິນແລ້ວຕຽມຕົວຂຶ້ນເທິງເຮົາເນາະ. ເອີ ເອີ ຊິຂຶ້ນໄປທາງໝ່ອງເກົ່າບໍ່? ບໍ່ແດ່ ທາງບັງເທິງບໍ່ແດ່ ບ່ອນເຮົາບໍ່ແດ່ ໄປ ຢ້ານວ່າບ່ອນມັນນີ້ ບໍ່ແດ່ ໝ່ອງ ຈຸດທີ່ເຮົາຊິໄປຢູ່ພຸ້ນແຫຼະ ໝ່ອງເຮົາຊິໄປລົງດາກເບື້ອງເທິງເດ້ ມັນຈັ່ງບໍ່ໄກແມ່ນບໍ່ນະ? ເນາະ ພໍ່ໃຫຍ່ຈ້ອຍເນາະ. ທີມງານເຮົາກະໄດ້ສຳແຫຼະເນື້ອໝາກຫຼັງໜາມນະທຸກຄົນ. ໂອ້ ເນື້ອມັນຫຼາຍນະທຸກຄົນເອີຍ ງາມຂະໜາດເນື້ອມັນນີ້. ໂອ້ ໂທ້ ເນື້ອມັນງາມນະ. ໂອ້ ງາມກວ່າເນື້ອໝູອີກເນາະ ພານປ່າເນາະ. ແມ່ນແຫຼະ. ໂອ້ ຄັກອັນດີ. ຊີ້ນມັນກໍຫອມເດ້. ຊີ້ນຄືຊິຫອມຄັກອັນດີ. ຫອມ. ເນື້ອເປັນໝ່ຳເປັນໝ່ຳເລີຍນະພຸ້ນ. ໂອ້ ໂທ້ ຄັນວ່າເຮົາໝານຈັກສອງສາມອັນນີ້ ໂອ້ ສົມຄວນເຕີບເດ້ເນາະ. ມັນກໍສ່ຳໝູທໍ້ໂລດແລ້ວ. ປະມານສອງສາມອັນ. ແລະທຸກຄົນເອີຍ ບາດນີ້ມີແຕ່ວ່າທີມງານເຮົາຊິສຳແຫຼະ ແລ້ວກະຊິເອົາຂຶ້ນໄປຍ່າງ ຫຼືວ່າໄປພຸ້ນແຫຼະ ຂຶ້ນຮ້ານນ້ອຍຢູ່ທັບເທິງພຸ້ນເນາະ ຄື ແມ່ນ ທັບກົກໝາກຫວດເນາະ. ແມ່ນ. ຈຸດທີ່ວ່າຫົວໜ້າເພິ່ນວ່າພຸ້ນແຫຼະ ເພິ່ນຊິໄປພັກໄປເຊົາ ແລ້ວໄປລົງດາກທາງນັ້ນ ເພາະວ່າລົງທາງນີ້ກໍລົງຫຼາຍຄັ້ງນະ ກໍເລີຍຢາກຍ້າຍບ່ອນແດ່. ສ່ວນເນື້ອໝາກຫຼັງໜາມເນາະ ທີ່ພານປ່າເພິ່ນຄົວໄວ້ນີ້ທຸກຄົນ ໂອ້ ພໍດີເຕັມຖັງນ້ອຍເລີຍນະທຸກຄົນ ຖືວ່າກໍໃຫຍ່ພໍສົມຄວນເນາະ ໄດ້ຖັງໜຶ່ງພໍດີ. ພຸ້ນແຫຼະ ທີມງານເຮົາກໍຊິເອົາຂຶ້ນໄປຂຶ້ນຮ້ານຢູ່ທັບເທິງພຸ້ນແຫຼະທຸກຄົນ ບາດນີ້ກຽມພ້ອມຍ້າຍເຄື່ອງແລ້ວບາດນີ້. ແມ່ນ. ຈັ່ງໃດ ເຈົ້າຊິຈັດຢູ່ບໍ່ມື້ແລງ ຫຼືຈັ່ງໃດ? ໂອ້ ຈັກຊິໄປໄດ້ຫຼືບໍ່ ຂ້ອຍເຈັບຕາ. ຍັງບໍ່ທັນເຊົາບໍ່ຕາເຈົ້າ? ຂ້ອຍເສຍໃຈຂຶ້ນມາຮອບນີ້. ເປັນຈັ່ງໃດ? ຍັງບໍ່ເຊົາຢູ່. ມັນເຈັບຕາແຮງເນາະ. ແມ່ນ ເຮົາບໍ່ມີຢາໃສ່. ເຮົາກໍບໍ່ໄດ້ຖືຢາມາເນາະ. ເພິ່ນເປົ່າແມ່ນບໍ່? ລະງອດ ລະງອດ ອັນເປົ່າແມງງອດອັນນັ້ນ. ໂອ້ ໂອ້ ມວຍພານປ່າຫັ້ນບໍ່? ໂອ້ ມັນຄົນລະຢ່າງກັນ. ມອຍຮີບ້ານແລະແປະໃສ່ໂລດເພິ່ນວ່າ. ໂອ້ ແນວນັ້ນບໍ່? ທີມງານເຮົາກໍເຄື່ອນທັບແລ້ວທຸກຄົນເອີຍ ບາດນີ້. ໂອ້ ຫົວໜ້າໃຫຍ່ກັບພໍ່ໃຫຍ່ຈ້ອຍຍ່າງກ່ອນເນາະ. ພໍ່ໃຫຍ່ຈ້ອຍກໍໄດ້ຫາບໜຶ່ງນະ. ນີ້ກໍຄືເຖົ້າພໍ່ທີ່ເພິ່ນມາເສີມອີກຄົນໜຶ່ງເນາະ ເພິ່ນມາພຸ້ນແຫຼະ ຕັ້ງແຕ່ໃຕ້ພຸ້ນທຸກຄົນເອີຍ. ເພິ່ນກໍມາຮ່ວມທາງນຳເນາະ ມາຫາຢູ່ຫາກິນນີ້ແຫຼະ. ແລະເພື່ອຊິຮອດທັບເທິງເຮົາກໍອີກປະມານເກືອບຊົ່ວໂມງພຸ້ນແຫຼະທຸກຄົນເອີຍ. ມັນກໍໄກປະມານໜຶ່ງເນາະ. ເຮົາໄປນີ້ກໍຄືຊິໄດ້ໄປລົງເຮືອ ແລ້ວກໍລ່ອງເຮືອຂຶ້ນເທິງອີກນະທຸກຄົນ. ເຮົາກໍມາຮອດທ່າເຮືອແລ້ວນະທຸກຄົນເອີຍ. ມີແຕ່ວ່າລໍຖ້າທີມງານເຮົາມາອີກທີໜຶ່ງເນາະ ເພາະວ່າເຮົາລ່ວງໜ້າມາກ່ອນ. ຄືທີມງານເຮົາມາຄົບກັນແລ້ວກະ ພວກເຮົາຊິລ່ອງເຮືອຂຶ້ນໄປທັບເທິງທຸກຄົນເອີຍ. ພຸ້ນແຫຼະ ທັບກົກໝາກຫວດ ໝ່ອງຈຸດທີ່ຫົວໜ້າໃຫຍ່ເພິ່ນວ່າຊິໄປພັກພຸ້ນເນາະ. ມີແຕ່ວ່າລໍຖ້າທີມງານມາກ່ອນບາດນີ້. ໂອ້ ເມື່ອຍທຸກຄົນເອີຍ. ເພື່ອຊິຍ່າງຮອດນີ້ກໍເຊົາໂພດໆເນາະ. ມັນກໍຮ້ອນແດ່ນະ ຊ່ວງນີ້ກໍໃກ້ຊິ 11 ໂມງແລ້ວ. ຊ່ວງເດືອນ 5 ນີ້ ໂອ້ ອາກາດຮ້ອນແຮງທຸກຄົນ. ໂອ້ ຮ້ອນສຸດເລີຍ. ທີມງານເຮົາກໍເລີ່ມດັງໄດມາແລ້ວທຸກຄົນເອີຍ. ໂອ້ ລາວກໍໄດ້ເຕັມຫາບເລີຍນະ. ເມື່ອຍບໍ່ເດ້ຕູ້ຈ້ອຍເອີຍ? ຄືຊິບໍ່ໄດ້ຍິນດອກ ເພາະວ່າເພິ່ນຫູບໍ່ຄ່ອຍດີເນາະ. ເມື່ອຍຢູ່ບໍ່ພໍ່ໃຫຍ່ເຈົ້າກໍດີ? ໄປຜົມມາ. ພໍດີໄດ້ ເມື່ອຍພໍດີຍ່າງ ເທິງແບກເທິງຫາບເນາະ ເທິງຫິ້ວນຳ. ໂອ້ ທີມງານຜູ້ອາວຸໂສເຮົາກໍເຕັມຕອງນະທຸກຄົນເອີຍ. ລາວກໍເທິງແບກເທິງຫາບເທິງຫິ້ວຫັ້ນແຫຼະ. ຄືຊິຍັງແຕ່ພານຍາກັບພານຮຽງເນາະ ທີ່ຕາມຫຼັງມານີ້ ທີ່ເຫຼືອນີ້ມາຈະຄົບເບິດແລ້ວນະທຸກຄົນ. ເອົາ ທີມງານເຮົາກໍເອົາເຄື່ອງເອົາຂອງຂຶ້ນເຮືອຮຽບຮ້ອຍເບິດນະທຸກຄົນເອີຍ. ຕຽມຊິຍ້າຍທັບຂຶ້ນເທິງພຸ້ນແຫຼະ. ມີແຕ່ວ່າຊິລ່ອງເຮືອຂຶ້ນໄປທັບກົກໝາກຫວດພຸ້ນແຫຼະທຸກຄົນ. ຈຸດທີ່ເຮົາຊິໄປພັກເນາະ. ຊິສູດອອກໄປໃນໝ່ອງຫົວເຮືອ ນ້ຳເຂົ້າກົ້ນແລ້ວ. ລອງເບິ່ງຫາ. ພໍ ພໍ ເຈົ້າຖືອັນນັ້ນນີ້ເດີ. ທີ່ເຫຼືອຍ່າງ ໄປທາງຍ່າງ ໄປເລີຍ. ໂອ້ ທີມງານເຮົາ ອັນນີ້ໄປເດີ ໄປເດີ. ທີມງານເຮົາກໍລ່ອງເຮືອໄປກ່ອນນະທຸກຄົນ. ລ່ອງເຮືອໄປປະມານສີ່ຄົນເນາະ ກັບຂອງພໍດີເຕັມເຮືອນະທຸກຄົນ. ເພາະວ່າພວກເຮົານີ້ກໍຍ່າງເອົາປະມານຫົກຄົນທຸກຄົນເອີຍ. ເພາະວ່າຖ້າຊິຂີ່ເຮືອເບິດນີ້ ມັນກໍຄືຊິບໍ່ໄດ້ເນາະ ເພາະວ່າຂອງກໍເຕັມເຮືອແລ້ວທຸກຄົນເອີຍ. ບວກກັບທີມງານເຮົາສີ່ຄົນກໍພໍດີແຮງເຕັມເຮືອຄັກ. ມີແຕ່ວ່າພຸ້ນແຫຼະ ເຮົາໄປພໍ້ກັນຢູ່ຈຸດໝາຍປາຍທາງ ຄືທັບກົກໝາກຫວດພຸ້ນເນາະ. ທີມງານເຮົາກໍເດີນທາງໄປກ່ອນນີ້ກໍປະມານຫ້າຄົນ ເພາະວ່າຫົກຄົນເທິງເຮົາເນາະ ທີ່ຍ່າງເອົາ. ໂອ້ ສ່ວນພໍ່ໃຫຍ່ຈ້ອຍນີ້ກໍຍ່າງເອົານະທຸກຄົນ. ເມື່ອຍຢູ່ບໍ່ຍ່າງຫະ? ຮະ? ເມື່ອຍຢູ່ບໍ່ຍ່າງຫະ? ໂອ້ ເມື່ອຍ. ເຕັມຕອງເນາະ. ໂອ້ ເພື່ອຊິຮອດຈຸດໝາຍປາຍທາງເຮົາ. ທ່ຽວນີ້ພໍ່ໃຫຍ່ຈ້ອຍຍ່າງເປັນຍ່າງນະ. ເພາະວ່າລ່ອງເຮືອເພິ່ນກໍບໍ່ໄດ້ຂຶ້ນເຮືອນຳເຂົາເນາະ ເພາະວ່າທີມງານເຮົາມັນເຕັມເຮືອກ່ອນ ເພິ່ນເລີຍອາສາຍ່າງເອົານະ ຊວນພໍ່ໃຫຍ່ຈ່ອຍທຸກຄົນເອີຍ. ໄປ ໝົດແລ້ວ ພໍ້ກັນຢູ່ຖ້ຳເຮົາພຸ້ນແຫຼະອີກທີໜຶ່ງ. ໝາເຫົ່າທຸກຄົນເອີຍ ບໍ່ຮູ້ວ່າມັນເຫົ່າແດນ ຫຼືວ່າມັນເຫົ່າໝາກຖອກເນາະ. ໂອ້ ມັນເຫົ່າທາງໜ້າພຸ້ນນະທຸກຄົນ ເຫົ່າສະໜັ່ນເລີຍນ້ອງໝາເຮົາ. ແລ່ນນຳກໍບໍ່ທັນທຸກຄົນເອີຍ ມັນເຫົ່າແລ່ນໄປທາງໜ້າເລີຍເນາະ. ທີມງານເຮົາກໍເຄື່ອນທັບມາຮອດຈຸດໝາຍປາຍທາງນະທຸກຄົນ ຄືທັບກົກໝາກຫວດນີ້ເນາະ. ທີມງານເຮົາກໍມາຄົບກັນເບິດລະ. ເມື່ອກີ້ນີ້ນ້ອງໝາມັນໄລ່ໝູກໍບໍ່ທັນນະທຸກຄົນ ເພາະວ່າ ຜູ້ ມັນແລ່ນເຂົ້າດົງໃຫຍ່ເນາະ ພວກເຮົານຳບໍ່ທັນ ມັນຮົກແຮງນະທຸກຄົນ. ທີມງານເຮົາຊິສາງດ່າງລະ ກຽມພ້ອມລົງໃສ່ດ່າງບາດນີ້ທຸກຄົນເອີຍ. ແລະ ຫຼັງຈາກພັກຜ່ອນແລ້ວກໍຊິພາກັນລົງໃສ່ດ່າງ ຊິແບ່ງປັນກັນໄປຫັ້ນແຫຼະ. ບາງຄົນກໍໄປໃສ່ດ່າງເນາະ ບາງຄົນກໍໄປດັດແດງ ຫຼືອອກໄຕ່ຕາຫັ້ນແຫຼະ ມື້ແລງທຸກຄົນເອີຍ. ຕົກງານຊ່າງແຕ່ແມ່ແມງເນາະ ຮະ ເນາະ ເຂົ້າຫູເຂົ້າຕາບໍ່? ບໍ່ເຫັນແລ້ວ ເຂົາບໍ່ເຫັນໃດ. ເຈົ້າຈັບມາແຕ່ພຸ້ນເລ ນີ້. ໂອ້ ຫາເບິ່ງແຖວນັ້ນແລ້ວຊະ. ໂຕນີ້ບໍ່ມີຕີນຂາວບໍ່ພໍ່? ຮະ? ວ່ານີ້ແລ້ວ ມັນຖືກພວກອ້າຍໂຕໃສ່ພວກໝໍຕິດກັບຜ້າແດງເພິ່ນ. ໂອ້ ເພິ່ນມາຮອດພີ້ບໍ່? ໂອ້ຍ ໂຕນີ້ແລ້ວແລ້ວບໍ່ ໂຕນີ້ຫະ? ແລ້ວແລ້ວ ເຮົາສາງໄປເບິ່ງຫັ້ນ ເກັບເລີຍ ຈະເອົາໂຕໃໝ່ມາເສີມ. ນີ້ເດ້ນ້ຳ ນ້ຳສະອາດ. ອຸ້ຍ ອັນນີ້ກໍຕັດກໍພໍດີແລ້ວສ່ຳນັ້ນເນາະ. ໃສ່ໂຕແລ້ວໄວ້ໃສ່ ໂອ້ ໃສ່ກະສອບໂຕນັ້ນ. ເອົາ ໂອເຄ ເອົາຫົວໃໝ່ມາເລີຍບາດນີ້. ແນວໃດ? ແມ່ນ. ໂອ້ ເຮົາໃສ່ເທິງກ່ອນ ແລ້ວເຮົາລົງມາ ແລ້ວເຮົາໄປໃສ່ລຸ່ມນະບາດນີ້ເນາະ. ໂອ້ ແມ່ນ ແມ່ນຄວາມບ່າວສັນຍາວ່າໄດ໋ນີ້. ເປັນຈັ່ງໃດຕາ ເຊົາແລ້ວບໍ່ເຈັບຫະ? ຍັງເຈັບຢູ່. ແຮງຢູ່ບໍ່ ຫຼືວ່າໄຄແນ່ລະ? ແຮງ. ໂອ້ ຍັງແຮງຢູ່ເນາະ. ແຮງຢູ່ ແຕ່ວ່າໄຄກວ່າວານນີ້ຫຼາຍເທົ່າ. ໂອ້ ເອີ ໃຊ້ສົ້ນມັນນາຍພັນ. ຈັກ ເຈົ້າວ່າຂ້ອຍຫາຢູ່ເດ. ຂ້ອຍກໍຫາຄືເຈົ້າ. ພີ້ ສົ້ນມັນຢູ່ພີ້. ໃສ? ພີ້ ສົ້ນມັນ. ສ່ວນຮ້ານນ້ອຍເຮົານີ້ກໍໃກ້ຊິສຳເລັດແລ້ວນະທຸກຄົນ. ທີມງານເຮົາໄດ້ມັດໄມ້ມັດຫຍັງຂຶ້ນເບິດແລ້ວເນາະ. ຍັງຖ້າແຕ່ຝາ ຫຼືວ່າແຕຫັ້ນແຫຼະທຸກຄົນເອີຍ. ເພາະວ່າພານປ່າເພິ່ນຍັງສານແຕຢູ່ເນາະ ເພື່ອຊິເອົາຂຶ້ນມາໃສ່ເປັນຮ້ານນ້ອຍໃຫ້ມັນເສັດສົມບູນນະທຸກຄົນ. ເຮົາກໍຊິດັງໄຟຢູ່ລຸ່ມໄວ້ຍ່າງອັນນັ້ນແຫຼະ ສິ່ງຂອງເຮົາ ຫຼືວ່າອາຫານເຮົາທີ່ເຮົາໄດ້ມາ. ຮ້ານນ້ອຍເຮົາກະສຳເລັດເສັດສິ້ນເປັນທີ່ຮຽບຮ້ອຍນະທຸກຄົນ. ທີມງານເຮົາສານແລ້ວກະເອົາຂຶ້ນມາໃສ່ຮຽບຮ້ອຍແລ້ວເນາະ. ສ່ວນເນື້ອໝາກຫຼັງໜາມໃຫຍ່ທີ່ເຮົາໝານມື້ຄືນນີ້ນະທຸກຄົນ ກະເອົາຂຶ້ນມາຮຽບຮ້ອຍແລ້ວເນາະ ເອົາຂຶ້ນຮ້ານນະ. ທາງນັ້ນກະຊິແມ່ນປາເນາະ ປາທີ່ຫົວໜ້າໃຫຍ່ເພິ່ນໄປລົງດ່າງແລງວານນີ້ແຫຼະ. ແຕ່ວ່າເນື້ອໝາກຫຼັງໜາມເຮົາກະ ມັນກະຍັງງອມແດ່ເນາະ ເພາະວ່າເພື່ອທີມງານເຮົາໄດ້ຍ້າຍມາຮອດນີ້ ແລ້ວກະເພື່ອຊິກຽມຫ້າງກຽມຫຍັງແດ່ທຸກຄົນເອີຍ ເພື່ອຊິເຮັດແລ້ວວ່າຊັ້ນຊະ ວຽກນີ້ກະໃຊ້ເວລາພໍສົມຄວນເນາະ. ຕອນນີ້ກະເປັນເວລາໃກ້ຊິ 4 ໂມງແລງນະທຸກຄົນເອີຍ. ຖືວ່າກະພໍດີສຳເລັດເສັດສິ້ນ ທີມງານເຮົາກະໄດ້ແບ່ງກັນໄປນຳແລ້ວນະທຸກຄົນ. ຫົວໜ້າໃຫຍ່ເພິ່ນກະໄປລົງດ່າງແລ້ວເນາະ ກັບນາຍພານໃໝ່ມາສອງຄົນ. ສ່ວນພານມອງເພິ່ນກະໄປນັ່ງຕົ້ນໝາກໄມ້ລະ. ນາຍພານປ່າກະກຳລັງຊິອອກໄປທຸກຄົນເອີຍ. ສ່ວນເຮົາກະວ່າຊິໄປລັດແດງ ຫຼືວ່ານັ່ງຕົ້ນໝາກໄມ້ກັບພານຮຽງເນາະ ມື້ແລງນີ້. ວຽກງານເຮົາກະສຳເລັດເບິດແລ້ວນະທຸກຄົນເອີຍ. ທີມງານເຮົາກະແຍກຍ້າຍກັນໄປແລ້ວເນາະ. ສຳລັບຄລິບນີ້ເຮົາກະຊິປິດໄວ້ພຽງເທົ່ານີ້ນະທຸກຄົນ. ພໍ້ກັນໃໝ່ຄລິບໜ້າເນາະ. ເພາະວ່າມື້ແລງບາງເທື່ອເຮົາວ່າຊິອອກໄປລັດແດງ ໄປໄຕ່ຕາເລີຍນະທຸກຄົນ. ແຕ່ກ່ອນຊິຈາກກັນກະຢ່າລືມກົດໄລກົດແຊ ກົດຕິດຕາມຊ່ອງບ່າວກຸ້ງຄົນຫາກິນແດ່ນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະທຸກຄົນເນາະ.